ບາຍດີ, ຄລິບນີ້ຊິພາໄປທ່ຽວງານວາງສະແດງສິນຄ້າຈີນອາຊຽນ ຫຼືວ່າ China ASEAN Expo ຄັ້ງທີ 21 ເນາະ ຢູ່ທີ່ນະຄອນນານໜິງ ປະເທດຂອງຕົນເອງຂອງເຜົ່າຢວງກວາງຊີ ຢູ່ ສປ ຈີນ. ງານນີ້ມີສິນຄ້າຈາກບັນດາປະເທດອາຊຽນ ແລະກໍສິນຄ້າຈີນມາຮວມຕົວກັນວາງຂາຍ ວາງສະແດງເນາະ. ມີຫຍັງແດ່ໄປເບິ່ງນຳກັນເລີຍ. ອັນນີ້ກໍເປັນບູດຂອງລາວເນາະ ຢູ່ຮ່ວມກັບມຽນມາ. ບູດທຳອິດທີ່ເຫັນກໍຄືກາເຟດາວ. ອັນນີ້ເປັນກາເຟພູເຂົາໄຟທີ່ມີເອກະລັກພິເສດຂອງລາວເຮົາເນາະ ແລະນອກຈາກກາເຟດາວກໍຍັງມີກາເຟອີກຫຼາຍຍີ່ຫໍ້ເນາະທີ່ນຳເຂົ້າມາ. ມີເຂົ້າໄກ່ນ້ອຍເນາະ ທີ່ເປັນເຂົ້າທີ່ແຊບຂອງລາວ ແລ້ວກໍມີຜະລິດຕະພັນທີ່ຜະລິດຈາກເຂົ້າໄກ່ນ້ອຍ ກໍຄືເຫຼົ້າຍອດຊຳເນາະ. ນອກຈາກນີ້ກໍຍັງມີເຂົ້າຕົ້ມຂະໜົມຕ່າງໆຫຼາຍປະເພດເນາະ, ມີໝາກໄມ້ອົບແຫ້ງ ແລ້ວກໍຊາເນາະ. ຊານີ້ກໍມີຫຼາຍປະເພດ, ມີທັງຊາແດງ, ມີທັງຊາຜົງສາລີເນາະ, ຊາບູຮານ, ຊາຂາວ, ຊາຂີງ, ມີໝົດເນາະ. ມື້ນີ້ຄົນມາເລາະຫຼາຍສົມຄວນເນາະ, ຄັບຄາໜາແໜ້ນແຕ່ລະບູດ. ນອກຈາກທີ່ເວົ້າມາເມື່ອກີ້ ກໍຍັງມີພວກເຄື່ອງປະດັບຕ່າງໆເນາະ, ເປັນສາຍຄໍສາຍແຂນ, ເຄື່ອງເງິນເຄື່ອງຄຳຕ່າງໆ ແລ້ວກໍປະເພດເສື້ອຜ້າ, ສິ້ນ, ແພບ່ຽງເນາະ ທີ່ເປັນເຄື່ອງນຸ່ງຫົ່ມຕ່າງໆ, ເຄື່ອງປະດັບຕ່າງໆ ກໍມີໝົດເນາະ. ແລ້ວກໍເປັນປະເພດອາຫານແປຮູບນີ້ເນາະ, ອັນນີ້ແມ່ນໝາກງາດຳ ແລ້ວກໍອັນນີ້ແມ່ນທູບຫອມທີ່ເຮັດມາຈາກໄມ້ຊະນິດຕ່າງໆເນາະ. ນອກນີ້ກໍຈະເປັນພວກເຄື່ອງແກະສະຫຼັກທີ່ເຮັດຈາກໄມ້ເນາະ, ເຄື່ອງເຟີນີເຈີຕ່າງໆ ເປັນໂຕະ ເປັນຕັ່ງ ເປັນໂຊຟາເນາະ. ນອກນີ້ກໍຍັງມີພວກຫີນອ່ອນທີ່ນຳມາແກະສະຫຼັກເປັນຮູບສັດ ຮູບອີ່ຫຍັງຕ່າງໆເນາະ. ກໍປະມານນີ້, ດຽວຄລິບຕໍ່ໄປຊິພາໄປເບິ່ງສິນຄ້າຕ່າງປະເທດຕື່ມເນາະ.